ມື້ນີ້ພະອາຈານໄດ້ມາສະຖານທີ່ທີ່ອົງສົມເດັດສຳມາສຳພຸດທະເຈົ້າເພິ່ນໄດ້ບຳເພັນພຽນອົດອາຫານ, ເພິ່ນໄດ້ຝຶກ, ໄດ້ປະຕິບັດ, ໄດ້ຂັດ, ໄດ້ເກົາ, ໄດ້ຝຶກທໍລະມານຮ່າງກາຍຈົນຜອມ, ຈົນເຊົາ, ຈົນຈ່ອຍ. ແຕ່ຜົນສຸດທ້າຍເພິ່ນກະເບິ່ງເຫັນວ່າຫົນທາງທີ່ເພິ່ນປະພຶດປະຕິບັດ ອົດເຂົ້າອົດອາຫານທໍລະມານນີ້ ມັນບໍ່ແມ່ນຫົນທາງໃຫ້ຫຼຸດພົ້ນ. ອົງສົມເດັດສຳມາສຳພຸດທະເຈົ້າຂອງເຮົາກໍເລີຍໄດ້ຫັນມາເປັນເດີນທາງສາຍກາງ ຄືມັດຊິມາປະຕິປະທາ. ເພິ່ນກໍເລີຍໄດ້ມາສັນເຂົ້າສັນອາຫານ, ໄດ້ມີລ້ຽວມີແຮງໃນການປະຕິບັດສິນປະຕິບັດທຳ, ຈົນສຸດທ້າຍ ອົງສົມເດັດສຳມາສຳພຸດທະເຈົ້າເຮົາໄດ້ລົງຈາກພູເຂົາດົງຄັດສິລິນີ້ ໄດ້ໄປພາວະນາຢູ່ຕົ້ນສີມະຫາໂພ ໄດ້ຕັດສະຮູ້ເປັນອົງສົມເດັດສຳມາສຳພຸດທະເຈົ້າ. ສາທຸ ໃຫ້ໝົດທຸກໝົດໂສກໝົດໂລກໝົດໄພ, ຫາຍທຸກຫາຍໂສກຫາຍໂລກຫາຍໄພ, ໝົດໜີ້ໝົດສິນ, ມີຢູ່ມີກິນ, ໂຊກດີເປັນເສດຖີ, ລ່ຳລວຍລ່ຳລວຍດ້ວຍເທີ້ນ. ຜູ້ໃດຢາກມາເນາະ ມື້ວັນທີ 26 ເດືອນ 1 ຫຼືວ່າເດືອນມົກກະລາ ຫຼືວ່າເດືອນມັງກອນ ປີ 2026 ພະອາຈານກະຈັດຄະນະສາຍບຸນມາອີກ. ມື້ນີ້ພະອາຈານກະພາຄະນະສາຍບຸນສາຍຍາຕິທຳມາກາບມາໄຫວ້ມາຂໍພອນ.